ບາຍດີຕອນເຊົ້າພີ່ນ້ອງ ສະບາຍດີທຸກຄົນ. ມື້ນີ້ມາດຳນາຊ່ອຍສາວລອຍພີ່ນ້ອງ. ເຫັນແຕ່ສຽງລົດໄຖທາງລຸ່ມຕຶກໆໆໆຢູ່. ດຳນາມື້ແລກຂອງປີກໍວ່າໄດ້ເຮົາກະ ແຕ່ວ່ານາເຮົາບໍ່ມີນ້ຳເນາະ ນາສາວລອຍກໍອາໄສນ້ຳຢູ່ໃນໜອງບຶງໃຫຍ່ນີ້ແຫຼະ ໜອງເທິງໆ. ຄັນບໍ່ມີຝາຍໃຫຍ່ກໍບໍ່ມີນ້ຳຄືກັນ. ແລ້ງພີ່ນ້ອງ ເບິ່ງໄໝ ຂີ້ເມກເຮົາບໍ່ມີຊ້ຳ ເທິງຟ້າແລ້ງຄັກປານຫຍັງ. ໂອ້ ແລ້ວໄຮ່ໜຶ່ງແລ້ວເດ້ ມາ 8 ໂມງ ດຳໄວເດ້ ສອງແມ່ລູກ ສາມແມ່ລູກເນາະ ບໍ່ແມ່ນສອງແມ່ລູກ. ດູດເອົານ້ຳໃນຝາຍ ດູດແບບບໍ່ໄດ້ໃຊ້ຈັກດອກ ໃຊ້ແບບກ້ອງເອົາ. ສະບາຍຂະໜາດ ເພິ່ນວ່າເຮັດ ບໍ່ໄດ້ດູດ ແຕ່ວ່າກ້ອງເອົາ. ຜູ້ຍິງເນາະ. ຮອດໄຮ່ເພິ່ນເສີຍ. ໂອ້ ກິ່ງມາດຳນາຊຸດງາມແທ້ວະ. ແມງດາເດ້ນະ ແມງດາ ແມງດາ. ແມງດາ ຫອຍກັບກະປູ ຫອຍຫຼາຍເລີຍຫັ້ນ. ຢາກໄດ້ ຢາກໄດ້ກະປູບໍ່? ຢາກໄດ້ໝາກຫອຍ ຢາກໄດ້ໝາກຫອຍ. ເອົາຫອຍນີ້ ໝາກຫອຍກັບໝາກຫວຍ. ເອົາຄູ່ມາໃສ່ລູກ ໄດ້ແຕ່ໝາກຫວຍນີ້ແຫຼະ. ໄດ້ໝາກໜຶ່ງໃນຂ້າງກັນ ເນົ່າບໍ່? ງ່າຍເບິ່ງດູ. ໂອ້ ກິ່ງໝານແທ້ໝາກຫອຍນີ້. ຊິມີໝາໂຕໜຶ່ງພີ່ນ້ອງເອີຍ ຊົ່ວປານໝາເລີຍ ຍ່າງລົງມາຫຼົກກົກເຂົ້າ. ປີ້ງກິນດິ ປີ້ງກິນຕຸ້ຍດີຢູ່ແລ້ວໂຕນີ້. ເອົາຂາຫຼັງເດີ ຈອງຂາຫຼັງ. ເພຍມັນຫຼາຍກໍ ຮະ? ເພຍມັນຫຼາຍ ເພຍມັນນະ ບໍ່ກິນເດີເພຍມັນ. ຫຳໜ້ອຍຈອງຊະເພຍມັນ. ເລີ່ມຫຼາຍຄົນແລ້ວພີ່ນ້ອງ ມີແຕ່ຜູ້ມາຊ່ອຍ ມາຊ່ອຍເທື່ອລະສອງຄົນ. ບາງຄົນກໍເອົາລູກມານຳ ນັ່ງກິນຂະໜົມຢູ່ລົດພຸ້ນ. ສາວລອຍເພິ່ນວ່າດຳນາແບບນີ້ຢາກມີຜູ້ບ່າວຈັກສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຄົນ 10 ຄົນພຸ້ນ. ແຕ່ຂະໜາດບໍ່ທັນໄດ້ດຳນາຍັງມີເປັນ 10 ແລ້ວເນາະ. ແບບເຂົາຂີ່ລົດກາຍບ້ານເດ້ ກາຍຟຶດປັດຟຶດປັດໄປຊື່. ມາກໍບໍ່ໄດ້ດຳເນາະ ຄັນ 10 ຄົນມາຕີກັນໃນໄຮ່ນານີ້ແຫຼະ. ມາຕີກັນແບບຖຽງກັນວ່າ ສູພາກັນມັກໄດ້ຈັ່ງໃດ ຄົນອັນນີ້ສູກໍມັກເນາະ. ຕີກໍຕີເຈົ້າຂອງນາເດ້ ບໍ່ແມ່ນເຂົາຕີກັນເອງ. ໂອ້ ນີ້ມານຳຫຼັງເລີຍ ຈອງໝ່ອງຮົ່ມເວີຍ ຄືສະຫຼາດແທ້ວະ. ມີສະໝອງວ່າຊັ້ນ. ນາກໍນາ ຝົນບໍ່ຕົກພີ່ນ້ອງເອີຍ ໄດ້ສະດຳ ເຫັນບໍ່ ສະຈັກໆຢູ່. ເມືອຫານອນເດີ ໜ້ອຍເດີ ບໍ່ຕ້ອງລ້າງແຂ້ງລ້າງຂາ ນອນຕຸ້ມຜ້າຫົ່ມໂລດ. ໜ້ອຍເພິ່ນວ່າເມືອນອນກ່ອນ ເພິ່ນວ່າກິນເຂົ້າແລ້ວ ກິນເຂົ້າເຊົ້າແລ້ວ. ກຳລັງໄດ້ສອງໄຮ່ພີ່ນ້ອງ ບໍ່ທັນໄດ້ແລ້ວໄຮ່ທີສອງ. ໂອ້ ມາອີກແລ້ວຜູ້ໜຶ່ງພີ່ນ້ອງ ຫຍັບໃຫ້ແດ່ ຫຍັບໃຫ້ລາວແດ່ ເອົາໜ້າໃຫຍ່ໆໂລດ. ມາແຕ່ຫາເຫັດບໍ່ ແມ່ສາວພອນພີ່ນ້ອງ. ໂອ້ ເກີດມາດຳນາອີກ. ໂອ້ ກິ່ງເຫັນໝູ່ເລີຍ ຢູ່ບໍ່ໄດ້ແລ້ວ ໄປແລ້ວ ໄປແລ້ວ. ຫຍັບໃຫ້ລາວແດ່ ບໍ່ມີໝ່ອງລົງນັ້ນນະ. ຈັກຢູ່ບໍ່ມັນຂຸ່ນນີ້. ໂອ້ ໄດ້ຫຼາຍໄຮ່ເດ້ພີ່ນ້ອງເອີຍ ມີແຕ່ເດັກໆແບບມືອາຊີບໃນການດຳນາ. ບາງຄົນກໍບໍ່ກ້າລົງ ເຮົາກໍບໍ່ຮູ້ວ່າເພິ່ນຢາກດຳຫັ້ນນະ ກໍເລີຍວ່າໃຫ້ລົງນຳ. ມີແຕ່ຜູ້ຢາກດຳ ຄວາມຈິງແລ້ວລະນາສາວລອຍນະ. ອໍໂທ້ ຂອງແທ້ເດ້ນີ້ນະ. ນີ້ແຫຼະເຂົາເອີ້ນວ່າລູກຊາວນາຕົວຈິງ. ຈັກລູກຊາວນາຕົວຈິງຫຼືອີ່ຫຍັງແຫຼະ ຂີ້ຕົມເຕັມໝວກ. ທາງນັ້ນໄຖນາແຫຼະ ຊິໄດ້ຢູ່ຈັກໄຮ່ໜຶ່ງ. ປະເດັນຄືກ້າ ຈັກຊິພໍຫຼືບໍ່ພີ່ນ້ອງ. ໄຮ່ນາກໍມີແຕ່ໄຮ່ມົນໆ ໄຮ່ມົນໆ ປ້ອມໆ ຄືກັບເຈົ້າຂອງນາ. ບໍ່ເປັນສີ່ຫຼ່ຽມ ບໍ່ເປັນຫຍັງຊ້ຳ ໄຮ່ນາເພິ່ນກະມີແຕ່ໄຮ່ມົນໆ. ຫຍັງກະຢ່າ ຂໍແຕ່ວ່າຕົ້ມໄກ່ນະ ຍັງຄືເກົ່າ ລະວ່າເນາະ. ກິນເປັນຢູ່ຕົ້ມໄກ່? ບໍ່. ຄະລຳບໍ່? ຄະລຳກິນແຈ່ວ ໄຂ່ຄະລຳ. ບໍ່ມີຕົ້ມໄກ່ເລີຍ. ບໍ່ມີບໍ່? ບໍ່ມີກໍເອົາຂົນມັນໃສ່ຖ້ວຍນຳກໍໄດ້. ເມືອປະ ບໍ່ມີຕົ້ມໄກ່ ມີແຕ່ແກງໜໍ່ໄມ້. ແກງໜໍ່ໄມ້. ໄປ ເພນແລ້ວ ໄດ້ເມືອແລ້ວເດີ. ເມືອປະ ແກງໜໍ່ໄມ້ເຂົາວ່າ. ມື້ນີ້ຈັກຄົນ ມື້ນີ້ນັບເບິ່ງດູ ຈັກຄົນ? ຮະ? ວ້າຍ ຕີນ. ໂອ້ ມາອີກແລ້ວຜູ້ໜຶ່ງ. ຫຼີກທາງໃຫ້ແດ່ ຫຼີກທາງໃຫ້ແດ່ ຫຼີກທາງໃຫ້ແດ່. ຕອນນີ້ເກີດເຫດການຍາດໝ່ອງມັນຮົ່ມກັນ ເພາະວ່າມັນມີໝ່ອງຮົ່ມບ່ອນດຽວ. ນີ້ ຄັນຢາກດຳຮົ່ມນະ ອ້າຍມີວິທີ. ມັກດຳຮົ່ມຫຼືດຳແດດ? ຮົ່ມ. ຮົ່ມບໍ່? ອີ່ຫຼີ? ໝັ້ນໃຈບໍ່? ຄັນມັກດຳຮົ່ມມາກາງຄືນ ບໍ່ແດດແນ່ນອນ. ມື້ໜ້າລະມາກາງຄືນເດີ ຈັ່ງບໍ່ຍາກ ຈັ່ງບໍ່ຕາກແດດ. ເອົາຫົວໂຄມໃສ່ຫົວໃຜຫົວມັນ ເຜີໆໄດ້ໝູ່ມາດຳຊ່ອຍອີກ. ໂອ້ ເສຍດີ ໄວລຸ້ນ ສປປ ລາວ ດຳມາເຄິ່ງກາງເລີຍ. ເຈ້ນ້ຳຫວານ ໄວລຸ້ນ ສປປ ລາວ. ກະປູບໍ່? ປາດຳ ດຳ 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 ແລ້ວເຂົາດຳເບິດປະເຮົາໄດ໋ນີ້. ມື້ນີ້ມີເດັກຫຼາຍພີ່ນ້ອງເອີຍ ຍ່ອງເອົານຳ ຄັນບໍ່ຍ່ອງເມືອແຕ່ເຫິງແລ້ວ. ແລ້ວຫຍ້ອງເອົານຳ. ມາ ໃຜຊິໄວກວ່າກັນມາ ອ້າຍຊິຮອດແລ້ວນະ ອ້າຍນະ ໃຜຊິໄວກວ່າກັນ ໃຜດຳຊ້າໄດ້ກິນຂາໄກ່ ໃຜດຳໄວໄດ້ກິນຂົນມັນ. ສົດນ້ຳແຫຼະ ເອົາເດ້. ໃຜດຳນາຊ້າໄດ້ກິນຂາໄກ່. ຢາກກິນ ຢາກກິນບໍ່? ກິນຢູ່ ໂອເຄ ຢາກກິນ. ເກີດເດ້ ລົງດຳນາກິນມື້ນີ້. ໃຜບໍ່ດຳນາບໍ່ໄດ້ກິນ ສົດນ້ຳເອົາຊື່ໆ ໃຜບໍ່ດຳ. ດຽວເຮົາຊິຖາມທີມງານຄຸນນະພາບເຮົາເບິ່ງ ວ່າຂຶ້ນໄປຖຽງນີ້ເຂົາຢາກກິນຫຍັງແດ່. ແຕ່ວ່າເຮົາຊິບໍ່ຖາມແຕ່ເຈົ້າຂອງນາ ເຮົາຊິຖາມແຕ່ເຈົ້າຂອງດຳນາ ຊິບໍ່ຖາມເຈົ້າຂອງນາວ່າ ຊິຕອບສະໜອງໄດ້ບໍ່ ແຕ່ວ່າເຮົາຊິຖາມທີມງານເໝືອນກັນ. ເລີ່ມຈາກໝໍໝວກສີສົ້ມນີ້ກ່ອນ. ຢາກກິນຫຍັງເບີຍ? ກິນຢາງລົດບັນທຸກ. ຢາກກິນຢາງລົດບັນທຸກ ວ່ານີ້. ຫວານເລີຍ. ໝາປິ່ນ ໝາປິ່ນ. ແຄນດີ້ ແຄນດີ້ບໍ່ກິນເຂົ້າ. ກຸ້ງເຜົາ ກຸ້ງເຜົາ. ກາຕູນເດ້ ຢາກກິນຫຍັງ? ກິນຫຍັງກໍກິນ. ຕຳໜໍ່ໄມ້ສົ້ມ. ຫຍັງກໍກິນ. ສາວລອຍເດ້? ກິນຫຍັງກໍໄດ້ ກິນຫຍັງກໍໄດ້. ກິນໝົກເຂົ້າ. ສຸດທ້າຍກໍແລ້ວພີ່ນ້ອງ ມັນບໍ່ເກີນຄວາມພະຍາຍາມດອກ. ມີແຕ່ຜູ້ເກັ່ງວ່າທີມງານກໍ ໄວຂະໜາດເນາະ. ບໍ່ໜ້າເຊື່ອເລີຍ ເພັດໃນຕົມງົມຫາບໍ່ເຫັນ. ເພັດໃນຕົມ ບໍ່ໄດ້ຍ້ອງໄດ໋ນີ້ນະ ຂະໜາດບໍ່ໄດ້ຍ້ອງໄດ໋ນີ້ ແຕ່ຜູ້ເກັ່ງໆ. ເຮັດແນວນີ້ຕ້ອງຊື້ໜໍ່ໄມ້ສົ້ມຫຼາຍໆ ຕຳໝາກຫຸ່ງຫຼາຍໆ ເຮັດບົດກະແດ້ງ ແຈ່ວປາແດກ ແຈ່ວປາແດກ ໜັງເຄັມ ອາຫານດຳນາໄວ ອາຫານແບບນີ້. ໄປ ຂຶ້ນພີ່ນ້ອງ ຂຶ້ນໄປຫາກິນເຂົ້າກິນນ້ຳກ່ອນ ບັດນີ້ໄປຫາຕຽມໂຕກ່ອນ. ເຫັນໄວລຸ້ນເຂົາມີຂີ້ຕົມຫຼາຍ ເຂົາວ່າເຂົາຊິໄປໂດດນ້ຳ ແຕ່ບໍ່ຮູ້ວ່າຊິໂດດຫຼືບໍ່ ບໍ່ຢາກໃຫ້ໂດດປານໃດ ມັນໜອງເລິກ. ຄວາມຈິງເຮົາກໍເບິ່ງລາຍມືເປັນເດ້ພີ່ນ້ອງ ດຽວຊິເບິ່ງໃຫ້ເມຍ. ເຈົ້ານີ້ເກັບເງິນບໍ່ຢູ່ເດີ ຜົວເອົາໃຫ້ນີ້ສາມມື້ຫ້າມື້ເບິດ. ເບິ່ງ ຊື້ຄຣີມທາຜິວ ເຄື່ອງສຳອາງ ບໍ່ແມ່ນເນາະ ເສື້ອຜ້າ ແມ່ນເດີ ເກັບເງິນບໍ່ຄ່ອຍຢູ່ປານໃດ. ຂ້າງນີ້ເດ້ ຂ້າງນີ້ກໍເກັບເງິນບໍ່ຢູ່. ມີຖົງເງິນຢູ່ເດ້ ມີຖົງເງິນຢູ່ ຫາກມັນຖົງມັນຊອດ. ເບິ່ງລາຍມືໃຫ້ເມຍ ເກັບເງິນບໍ່ຢູ່ອີ່ຫຼີເຈົ້າ. ອອກແລ້ວ ອອກແລ້ວ ແບ່ງເຄິ່ງກັນກັບເມຍ ຜູ້ລະ 300,000 ກີບ. ເມຍເບິດໄປແລ້ວ 20,000 ຍັງເຫຼືອ 280,000 ຜົວຍັງຄົບຄືເກົ່າ. ເພາະວ່າເປັນແມ່ບ້ານແມ່ເຮືອນ ລາຍຈ່າຍກໍຊິຫຼາຍຈັກໜ້ອຍພີ່ນ້ອງ. ຂຶ້ນມາຖ້າກິນເຂົ້າຢູ່ເຮືອນສາວລອຍ ຈັກເພິ່ນຊິເອົາຕົ້ມອຽນ ຮອດຕົ້ມອຽນແລ້ວບັດນີ້ ຈະບໍ່ຮູ້ຊິເອົາຫຍັງໃຫ້ກິນ. ເພິ່ນກໍປວດຫົວຄືກັນ ຂຶ້ນມາແຕ່ດຳນາ ຕ້ອງໄປຫາແນວຢູ່ແນວກິນໃຫ້ອັນຜູ້ມາຊ່ອຍອີກຫັ້ນນະ. ແຕ່ຄວາມຈິງແລ້ວເຮົາກໍບໍ່ຕ້ອງການຫຍັງຫຼາຍດອກ ເອົາຫຍັງໃຫ້ກິນກໍກິນພີ່ນ້ອງ ແບບວ່າເອົາມາຊ່ອຍກັນ ບໍ່ວ່າຊິເປັນແກງໜໍ່ໄມ້ ຕຳສົມບັກສຽນ ຫຍັງກໍແລ້ວແຕ່ ແຕ່ເບິດແມ່ນບໍ່? ບໍ່ກິນແຕ່ໄດໂນເສົາກັບ ພະຍານາກ ກິນໄດໂນເສົາ ກັບພະຍານາກເນາະ ໄດໂນເສົາກັບພະຍານາກກິນບໍ່ໄດ້ ຊຸມເຮົາ. ໄປກິນໝາກພ້າວກ່ອນ. ມາເດີທຸກຄົນກິນເຂົ້າ. ໂອ້ຍ ກິນເຂົ້າເດີພີ່ນ້ອງເດີ. ສາວລອຍເພິ່ນຊື້ປານະ ປານິນໃຫຍ່ມາສູ່ກິນກັບເຂົ້າປຸ້ນ ເອີ້ນພັນເຂົ້າປຸ້ນ ພັນເຂົ້າປຸ້ນ. ທາງນັ້ນພາເຂົ້າຫົວໂລ້ນ. ນີ້ໄດ້ຫັ້ນນະ ມີລ້ານໜຶ່ງ. ດຽວພວກດຳນາໄວ ໄວຈົນໄວເຕັມ ໄວຈົນໄວນຳບໍ່ທັນ ຄົງໄວ. ໂດຍ ກິນເຂົ້າທ່ຽງນຳກັນພີ່ນ້ອງ. ຍັງບໍ່ທັນໄດ້ຢາກປານໃດຊ້ຳ. ຢາກລົງໄປດຳນາຊະກ່ອນ. ຂຶ້ນມາໃຫ້ນາໃສ່ກ່ອນ ມັນເບິດໄຮ່ນາກ່ອນ. ໝູກັບຕຳເຂົ້າປຸ້ນ ແລ້ວກະ ມາກິນຫຍັງກັບ ປາເຜົາ. ກິນປານັ້ນ ລະມັນກ້າງເດີ ແມ່ກິນດີ ເອົາເຂົ້າສົດ ໃຫ້ມັນແດ່. ດຽວໃສ່ເຂົ້ານຳລູກ. ກິນ ໄຂ່ເຂົ້າລະ ເຮົາກໍກິນນຳມາແຕ່ກົກກິນ. ເພິ່ນວ່າ ຫຼິ້ນກັບໄອ້ເກີດ ມັນກໍບອກຄວາມຈິງເດ້ ຫຼິ້ນກັບໄອ້ເກີດ. ຄັນບໍ່ໄດ້ຫຼິ້ນກໍຊິດຳຢູ່ເນາະ ເນາະ ກິນ ມັນຄາຫຼິ້ນໄປຊິ. ບໍ່ໄດ້ດຳນາກໍໄດ້ກິນເຂົ້າ. ກິນໄວໆ ເປັນໄງໄວ. ປາເຂົາລ້ຽງ. ກິນແຊບແຮງ ກິນແຊບຈົນແມ່ນເຂົ້າຕິດແກ້ມ. ຕ້ອງໄດ້ ຊິໄດ້ຊື້ລາບເປັດມາກິນຢູ່ເຮືອນນຳໜ້ອຍ ລູກກັນກິນເຂົ້າ. ກິນຫຼາຍຄົນຈັ່ງແຊບ ໄປກົດມັນຄືຕົ້ມຕິດຫູ. ບໍ່ໄດ້ດຳນາກໍບໍ່ ຕົ້ມມັນເລີຍ. ກິນຢ່າເຮັດ.